ສະບາຍດີສາວວຽງ. ສະບາຍດີ ສາວວຽງຄົນງາມ. ຄົນສະບາຍດີ FC ໂອ້ຍ ໃນຟ້າເດືອນ ຕິດຕາມເບິ່ງຕະຫຼອດເດ້. ໂອ້ ພໍ່ບ່າວວຽງບໍ່ຈັກ. ໂອ້ ໂດຍ ຂອບໃຈຫຼາຍໆ. ຄັນຖ້າຜູ້ໃດຢາກຕິດຕາມສາວລາວ ກໍຄືເຂົ້າຮັບຊົມຊ່ອງບ່າວບຸນຕາເດີ. ໂອ້ ທຸກຄົນ ມີນ້ອງສາວຄົນງາມມານຳອີກເນາະ. ວິວງາມພີ່ນ້ອງເອີຍ. ບັນຍາກາດຍາມແລງໆ ໂອ້ ຄັກຂະໜາດເລີຍ. ຈຸດເຮົາຢູ່ ເຮົາຢູ່ທາງຕາເວັນອອກພີ່ນ້ອງ ທາງພຸ້ນຕາເວັນຕົກ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນແລງໆ. ມື້ນີ້ໄປງານດອງພີ່ນ້ອງເອີຍ ແລ້ວກໍຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຕາມວິຖີຊີວິດຊົນນະບົດ. ກໍຄືມື້ນີ້ຖ້າວ່າເຮົາບໍ່ໄປກໍບໍ່ໄດ້ພີ່ນ້ອງ ວຽກຈຳເປັນ. ອ້າຍບ່າວພາງເພິ່ນເອົາເມຍ. ໂອ້ຍ ຊ່ວງນີ້ພີ່ນ້ອງເອີຍ ໃນຜ່ານເດືອນກະບໍ່ທັນໄດ້ຖ່າຍໃຫ້ທຸກຄົນໄດ້ເບິ່ງ ໄປງານດອງຕະຫຼອດນະ ຕິດໜີ້ງານດອງຕະຫຼອດ ແລ້ວກໍເມົາແດ່. ມື້ນີ້ຊິຖ່າຍໃຫ້ບັນຍາກາດຢູ່ບ້ານກ່ອນ. ອ້າຍບ່າວພາງເພິ່ນເອົາເມຍ ຕໍ່ໄປຈະເປັນຄິວບ່າວພາງກໍເອົາເມຍຄືກັນພີ່ນ້ອງ. ນີ້ ໂຮງຮຽນປະຖົມ. ມື້ນີ້ຂ້ອຍຢູ່ບ້ານ ບ້ານຫຍັງກໍ ບ້ານຂຸນສີພີ່ນ້ອງເອີຍ. ເດີນທາງໄລຍະປະມານ 20 ປາຍກິໂລ. ຕອນນີ້ໃກ້ຊິຮອດບ້ານແລ້ວ. ສະບາຍດີສາວວຽງ. ສະບາຍດີ ສາວວຽງຄົນງາມ. ຂາຍເຄື່ອງບໍ່ນີ້ ມື້ນີ້ສາວວຽງ? ໂອ້ ໂອ້ ແຕ່ງຕົວງາມອີ່ຫຼີສາວຫົງ. ອາກາດຮ້ອນໆນີ້ອຶດອັດອີ່ຫຼີ. ຊອຍແດ່ ຊອຍສະຫຼີ. ປີ້ງກ່ອນ ປີ້ງຈາມກ່ອນ ຈະກິນຈາມ. ສຸກແລ້ວຈາມ. ອຸ່ນຄືນບັດນີ້. ສະຫຼີ ສະຫຼີ ມາເດີ ໃຜຢາກສະຫຼີເດີ. ຜູ້ສາວຂາຍສະຫຼີ. ອາຕອງນີ້ແຫຼະຈາສະຫຼີເລີ ວິຈາອ່ອນນະ. ເກ ກິນໄດ້ນະ. ເບິ່ງ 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 ອຸດໜູນຜູ້ສາວກ່ອນ. ບອງແຫຼະ ບອງຫ້າ ບອງ 10 ເອັນ ຊະນະຫຍາບານະ. ມັນປອງ 5000 ແດ່ຕອງ. ເຮັດ ສາດກະແນງເດີ ແລະຈີຈາເດີ. ອ້າວ ຕອງ ສະບາຍດີເອື້ອຍ. ສະບາຍດີ. ໄປກັບເມຍບໍ່? ບໍ່ແລ້ວ ໂສດເດ້ມື້ນີ້ເດ້. ຄິວຜົວມື້ນີ້. ເອີຍ ຄິວຜົວແລ້ວເນາະ. ມາຮອດພີ່ນ້ອງເອີຍ ພໍ້ FC ສາມຄົນ. ສະບາຍດີ ສະບາຍດີ ສະບາຍດີເດີທຸກຄົນ ສະບາຍດີ FC ໂອ້ຍ ໃນຟ້າເດືອນ ຕິດຕາມເບິ່ງຕະຫຼອດເດ້. ໂອ້ ພໍ່ບ່າວວຽງບໍ່ຈັກ. ໂອ້ ໂດຍ ຂອບໃຈຫຼາຍໆ. ຄັນຖ້າຜູ້ໃດຢາກຕິດຕາມສາວລາວ ກໍຄືເຂົ້າຮັບຊົມຊ່ອງບ່າວບຸນຕາເດີທຸກຄົນ. ໂອ້ ມີນ້ອງສາວຄົນງາມມານຳອີກເນາະ. ຊື່ຊ່ອງໃດເກາະ? ຊື່ຊ່ອງ ນ້ອງສຸກສາວລາວ. ໂອ້ ໂດຍ ໂດຍ ມີນ້ອງຄົນໜຶ່ງອີກ. ສະບາຍດີ ບ່າວທອງເພັດມັງກອນ. ໂດຍ ດີຊີວິດຕະຫຼອດເລີຍເນາະຊ່ວງນີ້. ແມ່ນ. ແຕ່ນ້ອງຕິດຕາມເບິ່ງແບບ ເດືອນກໍເລີ່ມຕົກເນາະ. ໂດຍ ຕົກ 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 ວິວຕົກແລ້ວທຸກຄົນເອີຍ. ເກືອບວ່າຊິເຊົາເຮັດຊ່ອງຢູທູບແລ້ວພີ່ນ້ອງ ແຕ່ໃຈມັນມັກປະບໍ່ໄດ້ເລີຍທຸກຄົນ. ແມ່ນ ໆ ຄິດຮອດ FC ຫຼາຍ. ໂດຍ ຖ້າວ່າເຮົາບໍ່ມັກກໍເຮັດບໍ່ໄດ້ເນາະ. ແມ່ນໆ ມັກຄືກັນ ສາຍປ່າ ຫຼືວ່າສາຍຊົນນະບົດ. ເຫັນອ້າຍຖ່າຍແບບ ວິຖີຊີວິດ ແລ້ວກໍຖ່າຍເຍົາ ຖ່າຍງານແຕ່ງ ຫຼືວ່າຖ່າຍຫຼາຍໆຢ່າງ ໂດຍໄປເບາະນາງ ໄປເບາະນາງ. ເປັນຈັ່ງໃດກໍຢ່າລືມໄປຕິດຕາມສອງຊ່ອງ ຫຼືວ່າສາມຊ່ອງນັ້ນແຫຼະພີ່ນ້ອງເອີຍ ເປັນກຳລັງໃຈ. ມື້ນີ້ກິນເຂົ້ານຳກັນເນາະພີ່ນ້ອງ. ໂດຍ ໂດຍ ໂດຍ. ຫາກມາຮອດ. ມື້ນີ້ບຳຕາກໍດີໃຈພີ່ນ້ອງ ໄດ້ພໍ້ອ້າຍເພີນອີກຄັ້ງທີສອງ ທຸກຄົນ ວ່າມື້ນີ້ ໂອ້ຍ ຊ່ວງນີ້ຕິດງານດອງຕະຫຼອດເລີຍ. ໂອ້ ຕິດໜີ້ຕະຫຼອດ ໄປຕະຫຼອດ. ໂດຍ ໂດຍ. ມື້ນີ້ກະ ໂອ້ ຕອນນັ້ນກໍຄືບຳຕາກໍບໍ່ໄດ້ໄປຮ່ວມງານດອງບ່າວຮຽງພີ່ນ້ອງ ໂອ້ ມີແຕ່ບຳຕາກະສົ່ງທາງບັນຊີ ເພາະວ່າຕິດພາລະກິດຫຼາຍພີ່ນ້ອງ ກໍເລີຍ ເມົາໄດ້ໄປຕອນນັ້ນ ເມົາຕະຫຼອດເລີຍ. ໂອ້ ໂດຍ ໂດຍ ກໍເລີຍຂໍໂທດບ່າວຮຽງວ່າ ໂອ້ຍ ບໍ່ໄດ້ຮ່ວມງານດອງເດີມື້ນີ້ເດີ ຕິດພາລະກິດຫຼາຍ. ໂດຍ ໂດຍ ບໍ່ເປັນຫຍັງ. ຄິດຮອດ ຄິດຮອດ. ບໍ່ ບັດຮັບໃຜມາອີກ. ໂອເຄ ໂອເຄ. ແຕ່ງງານຮັບໃຜມາອີກ. ໂດຍ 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 ມາໄດ້ ມາໄດ້. ເຕັມພີ່ນ້ອງເອີຍນີ້. ເປັນຈັ່ງໃດບ່າວເລາະ ນີ້ເດີ ບ່າວເລາະຄົນໂກ້ ສະໂນວັນທາ ມີແຕ່ໂກ້ໄປໜ້າ ເງິນຊິໃຊ້ກໍບໍ່ມີເນາະບ່າວເລາະ. ໄປກັບຫຼືໄປຈະນອນຈັກໜ້ອຍ? ຈັກໜ້ອຍ ອັນນັ້ນ ກັບນອນກໍໄດ້ແຫຼະ ບໍ່ດີ. ວ່ານ້ອງເອົາຢູ່ງານ. ເອົາແມ່ພໍ່ພິມພອນ ຍິນໃຫ້ບ່າວເລາະປະມານສອງຈອກ. ໂອ້ຍ ຢ່າໄດ້. ໜ້າສະບາຍເດ້ ດຽວອາຈານໄປ ກຳລັງເລີ່ມຊີວິດໃໝ່ແລ້ວ ບ່າວເລາະ. ງານແຕ່ງບ້ານເຮົາ ເສຍທັງຄວາຍ ເສຍທັງໄກ່ ເສຍທັງໝູ ກໍຄືທາງເຈົ້າສາວຕ້ອນຮັບໝູ ໝູປະມານ 10 ປາຍໂລ ແລ້ວກໍທາງເຈົ້າບ່າວເອົາງົວ ເອົາໝູ ເອົາໄກ່ ກໍຄືມື້ນີ້ໄປນອນເດ້ພີ່ນ້ອງເອີຍ. ສ່ວນຫຼາຍເຂົາໄປນອນແຖວບ້ານ ເຂົາບໍ່ໄດ້ໄປກັບ. ຕອນແລງໆຈັກໜ້ອຍຄົນເລີ່ມຫຼາຍ. ຕອນນີ້ແກງໝູສຸກແລ້ວ ເປັນຈັ່ງໃດ ແຊບ? ແຊບ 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 ສຸດຍອດເລີຍ. ສະບາຍດີມື້ນີ້ ມື້ນີ້ກິນໝູບໍ່? ກິນໝູ ກິນແຕ່ໝູຢ່າງດຽວ ໄກ່ບໍ່ໄດ້ກິນ. ແກງໝູ ຄົນກໍຫຼາຍ ຈັກຊິພໍຫຼືຊິພໍສ່ຳນີ້. ເອີຍ ໝາກແມລະບວມລະບວມລະ ໂອ້ຍ ເບິ່ງນ້ຳທຳມະຊາດສວຍງາມພີ່ນ້ອງ ເຊລະນອງ. ວິວງາມພີ່ນ້ອງເອີຍ. ບັນຍາກາດຍາມແລງໆ ໂອ້ ຄັກຂະໜາດເລີຍ. ຈຸດເຮົາຢູ່ ເຮົາຢູ່ທາງຕາເວັນອອກພີ່ນ້ອງ, ທາງພຸ້ນຕາເວັນຕົກ ລົງໄປເຂື່ອນເຊລະນອງ. ຈຸດເຂົາເຈົ້າເຮັດເຂື່ອນໄຟຟ້າ ຫຼືວ່າກັງຫັນລົມພີ່ນ້ອງ. ເຮົາຢູ່ນະທາງເທິງພີ່ນ້ອງເອີຍ. ນ້ຳນັ້ນໄຫຼໄປ ຍາມລະດູເດືອນ 9 ເດືອນ 10 ນ້ຳຂຶ້ນແຮງ. ຕອນເຊົ້າໆ ຕອນແລງໆ ເຂົາເຈົ້າຊັກຜ້າ ຫຼືວ່າຊັກເຄື່ອງ ຕາກເຄື່ອງຕາກແດດ ຕາກໃຫ້ມັນ ໂອ້ ພີ່ນ້ອງເອີຍ ຕອນແລງໆ ເຂົາເຈົ້າຜູ້ແຊວ ຜູ້ບ່າວຜູ້ສາວ ເຂົາເຈົ້າອາບນ້ຳ. ແຕ່ວ່າມື້ນີ້ຂ້ອຍລົງປະມານ 3-4 ໂມງ ຍັງບໍ່ທັນໄດ້ຮອດຕອນແລງ. ຕອນນ້ອຍໆ ໃນພານເດືອນໄປ ຫາໃສ່ເບັດໃສ່ມອງນຳຊາວບ້ານ. ບັດໃຫຍ່ມານະ ບໍ່ໃສ່ເບັດໃສ່ມອງເດີພີ່ນ້ອງ ເປັນຕາຢ້ານຫຼາຍຄືນ້ຳນີ້ແຫຼະ ແລະເຮົາບໍ່ເຄີຍລົງ. ສະບາຍດີຫ້ຳ ເປັນຈັ່ງໃດ? ເປີຈະເດາະ ເປີຈະເດາະ ເຈີ ເປີຈະເດາະ. ໃຜແດ່ໄປໂຮງຮຽນສາມຄົນ? ນາວ ດຽວເຊີຍາບາດໄປ ຍາໂຕດຽວເຊີ ບໍ່ໄດ້ໄປໂຮງຮຽນບໍ່? ໂອ້ ຕອນແລງໆໄປໂຮງຮຽນ ພະຍາຍາມຕັ້ງໃຈຮຽນເດີລູກເດີ ຮຽນເກັ່ງ. ສະໄໝຕອນນ້ອຍໆ ໃສ່ມອງ ໃສ່ເບັດໄປນຳອ່າວ ໄປນຳພໍ່ ເລີກໂຮງຮ່ຳໂຮງຮຽນ ເລີກໂຮງຮຽນຕອນແລງ. ເຊລະນອງ ເຊລະນອງ ພີ່ນ້ອງເອີຍ. ມາເບິ່ງມາຊົມນ້ຳທຳມະຊາດສວຍງາມ. ເຢັນໆ ຕົ້ນມະຂາມງາມໆ ພີ່ນ້ອງເອີຍ. ຕອນແລງໆ ເຂົາເຈົ້າຫຼິ້ນໂທລະສັບ ຫຼິ້ນໂທລະສັບ ມີແຕ່ບ່ອນດຽວນີ້ແຫຼະມີສັນຍານ ໄດ້ຍິນຊາວບ້ານເພິ່ນເວົ້າ. ດຽວຈັກໜ້ອຍອັບລົງຄລິບ ຫຼືວ່າຕັດຕໍ່ຄລິບ ຕັດຕໍ່ຄລິບ ແລະ ເຮົາອັບລົງຄລິບ ມື້ນີ້ຂ້ອຍຢູ່ນີ້ກ່ອນພີ່ນ້ອງ. ສົງໄສມື້ອື່ນຊິໄດ້ກັບບ້ານ ເນື່ອງຈາກມາໄກ. ງາມແລ້ວຕົ້ນມະຂາມ.